ມື້ນີ້ຖືວ່າເປັນມື້ທີ 9 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9. ບັນດາສະມາຊິກສະພາແຫ່ງຊາດໄດ້ມີການພິຈາລະນາຮ່າງກົດໝາຍວ່າດ້ວຍການປູກຝັງ ທີ່ເປັນຮ່າງກົດໝາຍສ້າງໃໝ່, ໂດຍໄດ້ມີການສະເໜີໃຫ້ທາງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ວັນທີ 19 ມິຖຸນາ 2025 ເປັນມື້ທີ 9 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ດຳເນີນພາຍໃຕ້ການເປັນປະທານຂອງທ່ານ ຈະເລີນ ເຢຍປາວເຮີ ຮອງປະທານສະພາແຫ່ງຊາດ. ຕາມວາລະຂອງກອງປະຊຸມ ເປັນການພິຈາລະນາຮ່າງກົດໝາຍວ່າດ້ວຍການປູກຝັງ ໂດຍນຳສະເໜີຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ຮ່າງກົດໝາຍວ່າດ້ວຍການປູກຝັງ ເປັນກົດໝາຍສ້າງໃໝ່ທີ່ແຍກອອກມາຈາກກົດໝາຍການກະສິກຳ, ປະກອບມີ 9 ພາກ 10 ໝວດ ແລະ 100 ມາດຕາ ທີ່ໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານປູກຝັງ ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິພາບ ແລະ ປະສິດທິຜົນ, ແນໃສ່ນຳໃຊ້ໃນການປົກປັກຮັກສາ, ພັດທະນາທີ່ດິນກະສິກຳ, ຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ, ໂພຊະນາການ ແລະ ການຜະລິດເປັນສິນຄ້າ, ຕິດພັນກັບການຫັນເປັນອຸດສາຫະກຳທີ່ທັນສະໄໝ ຕາມທິດສີຂຽວ, ສະອາດ ແລະ ຍືນຍົງ, ປັບປຸງຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໃຫ້ດີຂຶ້ນ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ. ລະແມ່ນເຫດຜົນ ແລະ ກະຄວາມຈຳເປັນໃນການສ້າງກົດໝາຍວ່າດ້ວຍການປູກຝັງນີ້ເນາະ ມີຢູ່ຫ້າເຫດຜົນໃຫຍ່ໆເນາະ. ອັນທີໜຶ່ງລະແມ່ນເພື່ອຜັນຂະຫຍາຍວຽກງານປູກຝັງທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍກະສິກຳ ສະບັບເລກທີ 01 ນີ້ ລົງວັນທີ 10 ຕຸລາ ປີ 98 ອອກເປັນກົດໝາຍສະເພາະ ເນື່ອງຈາກວ່າໃນໄລຍະຜ່ານມາກໍໄດ້ມີການຂະຫຍາຍວຽກງານການລ້ຽງສັດ, ການປະມົງ ແລະ ກະການຊົນລະປະທານອອກເປັນກົດໝາຍສະເພາະແລ້ວເນາະ. ແຕ່ໃນນີ້ກໍແມ່ນກົດໝາຍວ່າດ້ວຍການປູກຝັງທີ່ເປັນລະບົບຄົບຊຸດຫັ້ນເນາະ. ອັນທີສອງມາລະແມ່ນເພື່ອຄຸ້ມຄອງວຽກງານປູກຝັງ ເປັນຕົ້ນແມ່ນທີ່ດິນ, ດິນປູກຝັງ, ປັດໄຈການຜະລິດ ແລະ ກະປຸງແຕ່ງຕະຫຼາດ ແລະ ກະການນຳເຂົ້າສົ່ງອອກ, ການຄົ້ນຄວ້າທົດລອງທາງດ້ານການປູກຝັງ, ລວມທັງການກຳນົດນະໂຍບາຍກອງທຶນສົ່ງເສີມວຽກງານດັ່ງກ່າວໃຫ້ມີຄວາມເປັນເອກະພາບໃນຂອບເຂດທົ່ວປະເທດ. ສາມ ລະແມ່ນປະຕິບັດແນວທາງການປ່ຽນແປງໃໝ່ທີ່ມີຫຼັກການຂອງພັກ, ໂດຍສະເພາະແມ່ນທິດນຳໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງເປັນພື້ນຖານ, ກໍຄືການເສີມຂະຫຍາຍຄວາມເປັນເຈົ້າໃນການຜະລິດພືດ ເພື່ອເປັນເປົ້າໝາຍໃນການຄວາມໝັ້ນຄົງທາງດ້ານສະບຽງອາຫານ, ໂພຊະນາການ ແລະ ກະການຜະລິດເປັນສິນຄ້າ ທີ່ວ່າພວກເຮົາເນັ້ນຢູ່ໃນປັດຈຸບັນນີ້, ຕິດພັນກັບການປັບປຸງຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໃຫ້ດີຂຶ້ນເທື່ອລະກ້າວ. ສີ່ ລະແມ່ນເພື່ອຮັບປະກັນທາງດ້ານການຜະລິດໃຫ້ມີຄວາມຍືນຍົງ, ປົກປັກຮັກສາສິ່ງແວດລ້ອມ, ຮັບປະກັນທາງດ້ານສະບຽງອາຫານໃຫ້ພຽງພໍ, ສາມາດມີຄວາມປອດໄພຕໍ່ສຸຂະພາບຂອງຜູ້ບໍລິໂພກ, ຜູ້ຜະລິດ, ດ້ວຍການສົ່ງເສີມການຜະລິດກະສິກຳສະອາດ. ຜ່ານການຮັບຟັງການສະເໜີກ່ຽວກັບເຫດຜົນ, ຄວາມຈຳເປັນ ແລະ ຄາດຄະເນຜົນໄດ້ຮັບຈາກການສ້າງຮ່າງກົດໝາຍວ່າດ້ວຍການປູກຝັງຂອງທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ທີ່ໄດ້ຍົກໃຫ້ເຫັນຄວາມສຳຄັນ ແລະ ຈຳເປັນ ເພື່ອເປັນບ່ອນອີງໃນການຄຸ້ມຄອງການປູກຝັງ, ຮັບປະກັນຄວາມໝັ້ນຄົງດ້ານສະບຽງອາຫານ, ໂພຊະນາການ ແລະ ການຜະລິດເປັນສິນຄ້າ, ຕິດພັນກັບການປັບປຸງຊີວິດການເປັນຢູ່ຂອງປະຊາຊົນລາວໃຫ້ດີຂຶ້ນເທື່ອລະກ້າວ. ທ່ານ ຈະເລີນ ເຢຍປາວເຮີ ຮອງປະທານສະພາແຫ່ງຊາດ, ປະທານກອງປະຊຸມ ໄດ້ມີຄຳເຫັນແນະນຳຄຳຖາມເຈາະຈີ້ມໃຫ້ບັນດາສະມາຊິກສະພາແຫ່ງຊາດ ເພື່ອເປັນທິດໃນການຄົ້ນຄວ້າ ແລະ ປະກອບຄຳຄິດຄຳເຫັນໃສ່ຮ່າງກົດໝາຍດັ່ງກ່າວ ເພື່ອເຮັດໃຫ້ຮ່າງກົດໝາຍມີເນື້ອໃນຄົບຖ້ວນ, ຮັດກຸມ, ແທດເໝາະກັບສະພາບຕົວຈິງຂອງການພັດທະນາເສດຖະກິດສັງຄົມຂອງປະເທດເຮົາ. ກົດໝາຍວ່າດ້ວຍການປູກຝັງເປັນສະບັບສ້າງໃໝ່ທີ່ແຍກອອກມາຈາກກົດໝາຍການກະສິກຳ. ຍ້ອນແນວນັ້ນ, ເມື່ອມັນເປັນສະບັບໃໝ່ແລ້ວ, ກໍຂໍໃຫ້ບັນດາທ່ານກໍເບິ່ງໂຄງສ້າງເນາະ ແລະ ເບິ່ງລະຫວ່າງສະບັບກົດໝາຍວ່າດ້ວຍການປູກຝັງນີ້ກັບກົດໝາຍສະບັບອື່ນໃນຂົງເຂດກະສິກຳ, ຂົງເຂດອື່ນອີກທີ່ມັນພົວພັນ ມັນເປັນແນວໃດ? ສອດຄ່ອງແລ້ວບໍ່ ຫຼືວ່າມີອັນບໍ່ທັນສອດຄ່ອງ ຄວນຈະປັບປຸງແນວໃດ? ອັນນີ້ແມ່ນຈຸດລວມ ຢາກເຈາະຈີ້ມແນະນຳຕື່ມແນວນັ້ນ. ສ່ວນເນື້ອໃນຂອງຮ່າງກົດໝາຍວ່າດ້ວຍການປູກຝັງນີ້ ຢາກໃຫ້ບັນດາທ່ານສຸມໃສ່ຄົ້ນຄວ້າປະກອບຄຳເຫັນຢ່າງມີຈຸດສຸມໃນບາງພາກບາງມາດຕາ. ຕໍ່ກັບການກຳນົດເນື້ອໃນດັ່ງກ່າວ, ບັນດາທ່ານເຫັນວ່າສອດຄ່ອງຄົບຖ້ວນແລ້ວບໍ່ ຫຼືຄວນກຳນົດບັນຫາໃດຕື່ມ ຫຼືຄວນມີການປັບປຸງຈຸດໃດແດ່ ເ ພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດວຽກງານປູກຝັງມີປະສິດທິພາບ, ປະສິດທິຜົນ. ນອກຈາກຫົກບັນຫາຈຸດສຸມດັ່ງກ່າວແລ້ວ, ຖ້າບັນດາທ່ານເຫັນວ່າຍັງມີປະເດັນໃດ, ຈຸດໃດ, ວັກໃດ, ມາດຕາໃດ, ບົດບັນຍັດໃດ ເຫັນວ່າບໍ່ສອດຄ່ອງ ຫຼືວ່າບໍ່ທັນຈະແຈ້ງຮັດກຸມ, ກໍສາມາດຍົກຂຶ້ນຕໍ່ກອງປະຊຸມໄດ້. ຕໍ່ກັບການປະກອບຄຳຄິດຄຳເຫັນຂອງສະມາຊິກສະພາແຫ່ງຊາດຕໍ່ຮ່າງກົດໝາຍວ່າດ້ວຍການປູກຝັງສະບັບນີ້, ໄດ້ມີສະມາຊິກສະພາແຫ່ງຊາດຫຼາຍທ່ານໄດ້ສະແດງຄວາມເປັນຫ່ວງຕໍ່ການຫັນປ່ຽນດິນປູກຝັງເປັນດິນອື່ນ, ເຊິ່ງເຮັດໃຫ້ການປູກຝັງນັບມື້ຫຼຸດລົງ ແລະ ໄດ້ປະກອບຄຳຄິດຄຳເຫັນ, ຄຳສະເໜີຕໍ່ຄະນະຮັບຜິດຊອບສ້າງຮ່າງກົດໝາຍ ໃຫ້ປັບປຸງບາງຄຳສັບເພີ່ມ ແລະ ຕັດບາງເນື້ອໃນທີ່ບໍ່ສອດຄ່ອງຢູ່ໃນຮ່າງກົດໝາຍສະບັບນີ້ຄືນ, ໂດຍສະເພາະຢູ່ມາດຕາທີ 14 ປັດໄຈການຜະລິດ, ມາດຕາ 32 ມາດຕະຖານການຜະລິດ ແລະ ມາດຕາອື່ນໆ. ຫຼາຍຄົນກໍມີຄຳເຫັນເນາະ, ຄຳເຫັນໃນ ໂດຍສະເພາະນິຍາມ, ຂ້າພະເຈົ້າຄິດວ່າມາດຕາ 8 ແລ້ວກໍແມ່ນນິຍາມແລ້ວນີ້ ດິນປູກຝັງ, ເພິ່ນວ່າດິນປູກຝັງເປັນສ່ວນໜຶ່ງຂອງດິນກະສິກຳ, ຂ້າພະເຈົ້າເຫັນດີ. ຄັນຢູ່ໃນຈັດສັນແທ້ໆ ດິນກະສິກຳ ແລ້ວມັນມີຫຍັງໂຄງປະກອບຂອງດິນກະສິກຳ? ຫວ່າງກີ້ທາງຜູ້ແທນສາລະວັນກໍເວົ້າ ຢູ່ໃນອັນນັ້ນ ພວກເຮົາຍຸດທະສາດດິນກະສິກຳ ກໍມີຫຍັງ? ມີນາ, ດິນປູກພືດລົ້ມລຸກ, ດິນປູກພືດໃຫ້ໝາກ, ດິນຊົນລະປະທານ, ດິນການປະມົງ, ດິນລ້ຽງສັດ ແລະ ດິນຮັບຮອງໃນການ ອັນນັ້ນດິນກະສິກຳ. ແຕ່ທ່ອນຢູ່ໃນຫັ້ນແລ້ວວ່າດິນປູກຝັງຢູ່ຫັ້ນມັນມີສາມ ທີ່ຂ້າພະເຈົ້າເຂົ້າໃຈວ່າ ໜຶ່ງຄືນາ, ສອງດິນປູກພືດລົ້ມລຸກ ຫຼື ປູກອາຍຸສັ້ນ, ສາມແລະດິນປູກໄມ້ໃຫ້ໝາກ ແລະກະດິນປູກພືດຍາວນານເນາະ. ເບິ່ງກັບໄປກັບມາຕື່ມອີກໃນຕົວຢ່າງ ບາງຕົວຢ່າງເນາະ, ຂ້າພະເຈົ້າຍັງສົງໄສວ່າ ສົມມຸດວ່າດິນປູກພືດອຸດສາຫະກຳເດ້ ຕົວຢ່າງນີ້ບໍ່ມີນະ, ໃນຕົວຢ່າງອອກມານີ້ຮອດແຕ່ໄມ້ໃຫ້ໝາກໝົດ, ຍາວແທ້ໆເຫັນແຕ່ໝາກກາເຟ. ຫຼາຍຄົນເວົ້າວ່າ ຍົກຕົວຢ່າງປູກຢາງພາລາເດ້ ມັນແມ່ນບໍ່ດິນກະສິກຳ ຫຼື ປູກອັນອື່ນກ່ຽວກັບໂຕນີ້ນະ? ເພາະມັນບໍ່ໄດ້ລະບຸໄວ້ໂຕນີ້. ຈັ່ງຊັ້ນລະ ໃນຕົວຢ່າງຂອງເພິ່ນເວົ້າວ່າໂຕໄມ້ໃຫ້ໝາກອັນອື່ນລະ ຂ້າພະເຈົ້າຢາກໃຫ້ ຄັນວ່າແມ່ນດິນປູກພືດ ຫຼືວ່າຕົ້ນໄມ້ອຸດສາຫະກຳ ມັນນອນຢູ່ໃນນີ້ ເພາະຢາກໃຫ້ເພິ່ນເອົາໃສ່ໃນການຈັດຕັ້ງປະຕິບັດ. ອັນໃນມາດຕາ 44 ນີ້ ຂ້າພະເຈົ້າກໍເຫັນດີ, ແຕ່ວ່າຂຽນລັກສະນະນີ້ນີ້ ຄັນຊິເວົ້າຈັ່ງໜຶ່ງ ມັນກໍຄືວ່າມັນຢາກເຂົ້າກັບມາດຕາທີ 4 ນະໂຍບາຍເນາະ, ເພິ່ນວ່າລັດສົ່ງເສີມ ແລ້ວກໍຊຸກຍູ້ນີ້ນະ. ອັນນີ້ຂ້າພະເຈົ້າຄິດວ່າກໍຄັນພໍປັບໄດ້ ເຮົາຊິປັບແນວໃດເນາະ. ແລະ ຈຸດຕໍ່ມານີ້ ມາດຕາທີ 13 ນີ້ ຂ້າພະເຈົ້າກໍເຫັນດີເປັນເອກະພາບເນາະ, ຄືບັນດາທ່ານອັນຜູ້ແທນໄດ້ມີຄຳເຫັນໄປກ່ອນໜ້ານັ້ນ ວ່າບໍ່ໃຫ້ວ່າ ມີຄວາມຈຳເປັນຫັ້ນນະ ມັນຈະເປັນຊ່ອງວ່າງໃຫ້ແກ່ກຸ່ມຄົນ ກໍຄືບັນດາທ່ານແຫຼະ ທີ່ດິນອັນປູກຝັງພວກເຮົານີ້ກໍຫຼຸດໜ້ອຍຖອຍລົງ, ພວກເຮົາຫັນໄປເປັນອັນອື່ນນີ້ຫຼາຍ, ທັງໆທີ່ວ່າພວກເຮົາຫັ້ນ ການຜະລິດອັນນຳໃຊ້ພາຍໃນນີ້ນະ ການຢູ່ການກິນ ການອັນນີ້ນີ້ໃຫ້ມັນຫຼາຍ, ສຸດທ້າຍມັນກໍຫຼຸດໜ້ອຍຖອຍລົງ, ເຮົາກໍນຳແຕ່ຈາກບ່ອນອື່ນມາໃຊ້ຫັ້ນເນາະ. ອັນນີ້ຈຸດຕໍ່ມາ ຂ້າພະເຈົ້າຢາກມີຄຳເຫັນໃນມາດຕາທີ 77 ນີ້ເນາະ, ໃບອະນຸຍາດດຳເນີນທຸລະກິດນີ້ ໃນແຖວທີ 2 ນີ້ໄດ້ຂຽນວ່າບໍ່ສາມາດໂອນ. ຂ້າພະເຈົ້າຢາກໃຫ້ປ່ຽນວ່າ ບໍ່ມີສິດໂອນນີ້ໄດ້ບໍ່? ມັນຈະສອດຄ່ອງກັບສະພາບກົດໝາຍກ່ອນເນາະ. ອັນນີ້ຂ້າພະເຈົ້າຢາກປ່ຽນເນື້ອໃນຄືແນວນັ້ນ. ຮ່າງກົດໝາຍວ່າດ້ວຍການປັບປຸງສະບັບນີ້ ຖ້າໄດ້ຖືກຮັບຮອງ ແລະ ປະກາດໃຊ້ ຈະສາມາດຄຸ້ມຄອງວຽກງານການປູກຝັງເຂົ້າລະບົບ ແລະ ແທດເໝາະກັບສະພາບຄວາມຮຽກຮ້ອງຕົວຈິງຂອງ ສປປ ລາວ, ເປັນການເພີ່ມປະສິດທິພາບ ແລະ ຄວາມເຂັ້ມງວດໃນການຄຸ້ມຄອງ ແລະ ນຳໃຊ້ດິນກະສິກຳ, ສ້າງຄວາມເຊື່ອໝັ້ນໃຫ້ແກ່ການດຳເນີນທຸລະກິດ ແລະ ຍາດແຍ່ງການຊ່ວຍເຫຼືອລ້າ, ການກູ້ຢືມເງິນຕາຕ່າງປະເທດ, ອົງການຈັດຕັ້ງສາກົນຕ່າງໆ ເຂົ້າໃນວຽກງານດັ່ງກ່າວ, ປະກອບສ່ວນເຂົ້າໃນການແບ່ງຂັ້ນຄຸ້ມຄອງ ແລະ ກວດກາກິດຈະການການປູກຝັງ ແຕ່ສູນກາງຮອດທ້ອງຖິ່ນໃຫ້ມີຄວາມລະອຽດ ແລະ ຈະແຈ້ງຂຶ້ນກວ່າເກົ່າ, ເຊິ່ງຈະເຮັດໃຫ້ການຈັດຕັ້ງປະຕິບັດວຽກງານປູກຝັງມີປະສິດທິພາບກວ່າເກົ່າ.